າບລວມຂອງອາການຄ່າເພີ່ມເນາະ. ສົມມຸດວ່າອາການຄ່າເພີ່ມນີ້ ປົກກະຕິແລ້ວຈະມີຢູ່ສອງສ່ວນ ຄືໜຶ່ງ ເວລາຂາຍກັບເວລາຊື້. ໝາຍຄວາມເວລາຂາຍກໍຕ້ອງອອກໄປເກັບເງິນອາກອນ, ເວລາຊື້ກໍຕ້ອງໄດ້ໄປເກັບເງິນອາກອນ. ອັນນີ້ເປັນຕາມລະບົບເນາະ ລະບຽບ. ເຊິ່ງວ່າໃນເວລາຂາຍນີ້ ເຮົາຈະເອີ້ນວ່າ ມພ ສ່ວນອອກເນາະ ເປັນແວັດເອົາພຸດ. ສ່ວນເວລາຊື້ນີ້ ເຮົາຈະເອີ້ນວ່າ ມພ ສ່ວນເຂົ້າ. ໃນນັ້ນເນາະ ມພ ສ່ວນເຂົ້ານີ້ກໍຈະແບ່ງອອກເປັນສອງກໍລະນີເນາະ ຄືກໍລະນີທີໜຶ່ງແມ່ນຫັກບໍ່ໄດ້ ແລະ ກໍລະນີສອງແມ່ນຫັກໄດ້. ຊັ້ນໂຕທີ່ຫັກໄດ້ນະ ຈະເອົາມາຫັກກັບໂຕສ່ວນອອກ, ສ່ວນໂຕທີ່ຫັກບໍ່ໄດ້ ມັນຈະລົງໄປລາຍຈ່າຍ ຫຼືເປັນຕົ້ນທຶນເນາະ ຂອງສິນຄ້າ ແລະ ບໍລິການ ຫຼືວັດຖຸເນາະ ຫຼືການຊົມໃຊ້ນັ້ນເລີຍເນາະ ຫຼືລາຍຈ່າຍນັ້ນ. ສະນັ້ນ ຖ້າວ່າໂຕທີ່ຫັກໄດ້ເນາະ ກັບໂຕທີ່ສ່ວນອອກນີ້ ຈະມາຫັກຕໍ່ເນາະ ມາຫັກຕໍ່ ຫຼືວ່າຕ້ອງມອບ, ເຊິ່ງເຮົາກໍຈະໄດ້ອອກເປັນສອງສ່ວນ ຄືໜຶ່ງ ຖ້າ ມພ ສ່ວນອອກນີ້ຫຼາຍກວ່າ ມພ ສ່ວນເຂົ້າທີ່ຫັກໄດ້ເນາະ ກໍຈະເປັນຕ້ອງມອບ. ຖ້າ ມພ ສ່ວນເຂົ້າເນາະ ຫາກໃຫຍ່ກວ່າສ່ວນອອກເນາະ ນີ້ ທີ່ຫັກໄດ້ເນາະ ກໍຈະກາຍເປັນຍົກໄປຕໍ່ເນາະ ປະມານນີ້. ອັນນີ້ແມ່ນຫຼັກການໂດຍລວມເນາະ ໃນການເຮັດ ມພ. ສະນັ້ນແລ້ວນີ້ ເວລາເຮົາຊື້ເຮົາຂາຍນີ້ສຳຄັນເນາະ ຖ້າເຮົາມີບິນອາກອນນີ້ ເຮົາກໍຕ້ອງມາເບິ່ງວ່າເປັນເບື້ອງຊື້ ຫຼືເບື້ອງຂາຍເນາະ ອອກເທົ່າໃດ ມາສະສາງກັນໃນແຕ່ລະເດືອນ ຕາມກົນໄກໂຕນີ້.